ເຮັດແນວໃດບາດນີ້ເຮົາ ຊິໄປຕໍ່ຫຼືຊິພໍຊ່ຳນີ້ບາດນີ້? ຂຶ້ນຢູ່ກັບເຈົ້າໄດ໋ບາດນີ້. ຢ່າແຫຼະ. ຮະ? ບໍ່ມີນ້ຳມັນເດ້. ຕ້ອງຕົກມົກຕົກໃຈກໍໄດ້ບາດນີ້ເນາະ. ໂດຍ. ໂຕນີ້ ຖ້າວ່າເຮົາໄປຕໍ່ບໍ່ໄດ້ເນາະ. ໂດຍ. ໄປຕໍ່ບໍ່ໄດ້ແລ້ວບາດນີ້ ບໍ່ຊຽງມີທາງແກ້ໄຂໃຫ້ບາດນີ້. ໂດຍ. ຄື ໂຕມັນນີ້ເຮົາແຄນເຊິນຊະເນາະ. ໂດຍ. ມັນບໍ່ມີປີນີ້ນະພີ່ນ້ອງເອີຍ ແລ້ວກະເລີຍປັບໜ້າດິນ ແລ້ວກະທາງອາຈານຊິຊ່ອຍຄືເກົ່າ. ໂດຍ. ພີ່ນ້ອງເນາະ ມາພົບມາເຈີກັນອີກຄືເກົ່າຄືເດີມ ມາຕິດຕາມນຳກັນອີກເນາະ ເລື່ອງລາວສຳລັບທາງວຽກງານທີ່ເຮົາລໍລຸ້ນລໍຊົມ ແລ້ວກໍພ້ອມທີ່ຈະພູດຄຸຍນຳກັນອີກຮອບໜຶ່ງເນາະ ພີ່ນ້ອງເນາະ. ຢູ່ໜ້າບ້ານເຮືອນຊານຂອງທາງນ້ອງເຈືອງເນາະ ພີ່ນ້ອງເນາະ. ເປັນຈັ່ງໃດທາງນ້ອງເພິ່ນມາແຕ່ບ້ານພໍ່ຕາແລ້ວບໍ່ ຫຼືວ່າຍັງບໍ່ທັນໄດ້ໄປເນາະ ພີ່ນ້ອງເນາະ. ດຽວພູດຄຸຍນຳກັນອີກ ເພາະວ່າທາງນ້ອງໆເພິ່ນກະຄືວ່າພ້ອມໜ້າພ້ອມຕາພ້ອມຄອບຄົວຢູ່ເນາະ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ບັນຍາກາດແດດຮ້ອນເອົ້າພີ່ນ້ອງເນາະ. ໂອ້ຍ ແສບຕາບີບີພີ່ນ້ອງເນາະ ເຫື່ອໄຫຼໄຄຍ້ອຍ. ເອົາ ຫັ້ນແຫຼະພີ່ນ້ອງເນາະ ດຽວເຮົາພູດຄຸຍນຳກັນເນາະ. ສຳລັບທາງເຂດຂອງທາງອາເຈືອງເນາະ ເລື່ອງບຸກເບີກທີ່ດິນນີ້ແຫຼະພີ່ນ້ອງເນາະ. ດຽວແຈ້ງບອກທາງນ້ອງເພິ່ນ ແລ້ວກໍຖາມພູດຄຸຍນຳກັນນະ. ໂອ້ຍ ພີ່ນ້ອງເນາະ ໂອ້ຍ ພູດດີໆນີ້ເນາະ ຮ້ອນແສບບີບີເລີຍນີ້. ເອົາ ໃສມື້ນີ້ເນາະ ໄດ້ໃດເກາະ ເອີ ອາລົມດີແທ້ມື້ນີ້ ເອີ ຮ້ອງເພງບໍ່? ເອົາ ຢູ່ດີມີແຮງ ສະບາຍດີ. ເນາະ ໄດ້ຕຸກກະຕາມາແຕ່ໃສຫັ້ນນະ? ບໍ່ ໂອ້ ຄືຊິມັກແຮງເນາະ. ເອົາ ເຈີ ໜີບໄມກ່ອນ. ໄດ້ຫຍັງກິນເຂົ້າຫັ້ນນະ ກັບເຂົ້າກັບນ້ຳ? ປາ. ໂອ້ ປາໃຫ້ເຮົາໄປດຳ ທີ່ເຈົ້າໄປດຳນີ້ ຍິງກັນມານີ້ບໍ່? ໂດຍ. ເອົາ ແຊບໆຊະເນາະ. ເອົາກັບເຂົ້າຊື້ມາຝາກ ຂອບໃຈເດີ. ກະເພົາເນາະ ເອົາໄວ້ກິນ. ເອົາຊະພີ່ນ້ອງເນາະ ດຽວໃຫ້ໄດ້ຄືເກົ່າເນາະ ມື້ນີ້ອ້າຍມາເອົາຄຳຕອບ ແລ້ວກະພ້ອມພູດຄຸຍນຳກັນເນາະ. ຍັງເລີຍ. ເປັນຈັ່ງໃດເກາະ? ຍັງບໍ່ໄດ້ໄປ. ເອົ້າ ຍັງບໍ່ທັນໄດ້ໄປບໍ່? ໂດຍ. ເຮັດຈັ່ງໃດຊະນີ້? ບໍ່ມີອັນນັ້ນ ບໍ່ມີນ້ຳມັນ. ບໍ່ມີນ້ຳມັນເຕີມ. ໂດຍ. ເອົາມານັ່ງລຸມພີ້ກໍໄດ້ລະ ມານັ່ງລຸມພີ້ກໍໄດ້ ມານັ່ງລຸມພີ້. ອັນວ່າອ້າຍເອົາໃຫ້ 50 ພັນເຕີມນີ້ກໍບໍ່ຮອດດອກເນາະ. ມັນອັນນີ້ ບໍ່ມາລູກ ບໍ່ມາ ໄປພຸ້ນໄປ. ໄປກິນເຂົ້າຢູ່ນະ. ຜູ້ໃຫຍ່ເພິ່ນຊິຄຸຍວຽກກັນ. ໂດຍ. ໄປເດີ ພີ້ກະເຈືອງ ນັ່ງມາຝັ່ງນີ້ກໍໄດ້ນະ ຊິນັ່ງໃສ່ພີ້. ບໍ່ມີອັນເງິນໃສ່ນ້ຳມັນເນາະ. ໂດຍ. ອ້າວ ເຮັດຈັ່ງໃດສະບາຍ. ຄັນມີມັນ ມີກົກຢູ່ພຸ້ນກໍແຮງກະແຕັກອີກ. ແບບໃດເກາະ? ແບບຄັນມີກົກມັນກະເອົາເມືອບໍ່ໄດ້. ມາພີ້ລູກ ມາພີ້ ມາພີ້ ອ່ະ ກິນເຂົ້າກ່ອນ ອ່ະ ນັ່ງກ່ອນ. ຄັນວ່າມີມັນຢູ່ພຸ້ນນີ້ເຮັດແບບໃດເກາະ? ມັນຊິຍາກນ້ຳມັນເຕີມຊີ້ບໍ່? ໂດຍ ຍາກ. ກໍບໍ່ໄດ້ໄປມື້ນີ້. ສະຫຼຸບແລ້ວນີ້ບໍ່ໄດ້ໄປຊ້ຳມື້ນີ້ເນາະ. ໂດຍ. ສະຫຼຸບແລ້ວບໍ່ໄດ້ໄປກະ ຄັນຊິເວົ້າກະມັນເດີນທາງໄກພີ່ນ້ອງເອີຍ ບ້ານພຸ້ນ. ບາດນີ້ລາງເທື່ອມີມັນກະຕົວນີ້ແຫຼະເນາະ. ໂດຍ. ເຮັດແນວໃດບາດນີ້ເຮົາ ຊິໄປຕໍ່ຫຼືຊິພໍຊ່ຳນີ້ບາດນີ້? ຂຶ້ນຢູ່ກັບເຈົ້າໄດ໋ບາດນີ້. ຢ່າແຫຼະ. ຮະ? ບໍ່ມີນ້ຳມັນເດ້ ຢ່າແຫຼະ ປີໜ້າອີກ. ປີນີ້ບໍ່ທັນແລ້ວ ປີນີ້ເນາະ. ໂດຍ. ໄດ້ ບາດນີ້ບໍ່ໄດ້ເຫັນມັນນີ້ຊ້ຳບາດນີ້ເນາະ. ເພາະນ້ຳມັນນີ້ກໍແພງພີ່ນ້ອງເອີຍ ນ້ຳມັນນະລິດເກືອບ 50 ພັນແຫຼະ. ໂດຍ. ປົກກະຕິອັນນີ້ເນາະ ທາງນ້ອງເພິ່ນກະ ເຮັດຢູ່ນີ້ກໍບໍ່ມີ ບໍ່ມີ ບໍ່ມີກໍຍ້າຍ. ມັນສຸກນິໄສເດ້ບາດນີ້ເນາະ. ໂດຍ. ກໍບໍ່ເປັນຫຍັງ ຕອນທີແລກອ້າຍກໍມາກໍນຶກວ່າຊິເຫັນຊຸມເຈົ້າ ນຶກວ່າມາແລ້ວນະ ແຕ່ຍັງບໍ່ທັນໄດ້ໄປເນາະ. ແຕ່ໄປພຸ້ນກໍຈັກຊິມີບໍ່ມີມັນກໍເນາະ. ໂດຍ. ຍັງລຸ້ນອີກຢູ່ເດ້ ອັນນັ້ນກໍພີ່ນ້ອງເອີຍ ອ້າຍເນາະ ຮະ. ໜັກແລ້ວພະລັກນີ້ເນາະ. ເອົາຊະເນາະ ດຽວບໍ່ຕ້ອງຕົກມົກຕົກໃຈກໍໄດ້ບາດນີ້ເນາະ. ໂດຍ. ໂຕນີ້ ຖ້າວ່າເຮົາໄປຕໍ່ບໍ່ໄດ້ເນາະ. ໂດຍ. ໄປຕໍ່ບໍ່ໄດ້ແລ້ວ ບາດນີ້ບໍ່ຊຽງມີທາງແກ້ໄຂໃຫ້ບາດນີ້. ໂດຍ. ມີທາງແກ້ໄຂໃຫ້ ແລ້ວກະດີຊິຖາມເຈົ້ານຳຫັ້ນແຫຼະເນາະ ເພີ່ມເຕີມນຳ ເພາະວ່າທາງອ້າຍນີ້ພູດຄຸຍກັບທາງອາຈານ ໂທມາມື້ຄືນນີ້. ໂດຍ. ເພາະວ່າສຳລອງໄວ້ເນາະ ສຳລອງໄວ້ເພື່ອໂຕນີ້ແຫຼະ ຈັ່ງໃດກະ ຖ້າໂຕນີ້ບໍ່ມີ ກະຍັງມີແຜນສຳລອງໄວ້ໃຫ້ອີກຢູ່ຫັ້ນນະ. ໂດຍ. ເອົາ ດຽວແຜນສຳລອງ ຫຼືວ່າຈັ່ງໃດ ເອົາ ດຽວອ້າຍຊິເລົ່າອະທິບາຍໃຫ້ຟັງເລີຍເນາະ. ໂດຍ. ກະຄືໂຕມັນນີ້ເຮົາແຄນເຊິນຊະເນາະ. ໂດຍ. ມັນບໍ່ມີປີນີ້ນະພີ່ນ້ອງເອີຍ ແລ້ວກະເລີຍປັບໜ້າດິນນະ ກະທາງອາຈານຊິຊ່ອຍຄືເກົ່າ. ໂດຍ. ປັບໜ້າດິນ ແຕ່ວ່າບໍ່ເຮັດຮ່ອງ. ໂດຍ. ໄຖໄປແບບຊ່າງໆ ແຕ່ວ່າຊິໃຫ້ເອົາເຂົ້າມາປູກ. ໂດຍ. ໄດ້ບໍ່? ໄດ້. ແບບວ່າເອົາງ່າຍໆຊະ ຄືເປັນຫຍັງຈັ່ງວ່າຈັ່ງຊັ້ນ ເຮົາປັບ ເຮົາໄຖໄວ້ປີນີ້ແຫຼະ ມັນແປນ. ໂດຍ. ເຮົາປູກເຂົ້າໄວ້ປີນີ້ ເຂົ້າເຮົາກໍໄດ້ກິນອີກປີນີ້ເນາະ ເຂົ້າກໍງາມອີກ. ໂດຍ. ແລ້ວກະປີຕໍ່ມາ ເຈົ້າສຳລອງມັນໄວ້ເລີຍບາດນີ້. ໂດຍ. ໄດ້ເງິນແລ້ວຂຸດຮ່ອງເລີຍບາດນີ້. ໂດຍ. ຕໍ່ສະບາຍເລີຍ. ໂດຍ. ຄືບໍ່? ຄື. ອ້າວເນາະ ພະລັກ ຕ້ອງແບບນີ້ເນາະ ນີ້ແຫຼະຄືວິທີທີ່ທາງແກ້ອອກໄດ້ໂຕນີ້ນະ. ໂດຍ. ອັນນີ້ແຫຼະ ແຕ່ວ່າເຂົ້າອັນທີ່ຊິມີຢູ່ບໍ່ນີ້ ເຂົ້າປູກນະ? ເຂົ້າມີ ບໍ່ອຶດດອກເຂົ້າ. ເຂົ້ານັ້ນມີເນາະ. ໂດຍ. ເອົາ ໂອເຄຊະພີ່ນ້ອງ ເລື່ອງເຂົ້ານັ້ນ ຖ້າວ່າເຮົາໄຖແລ້ວເຮົາພ້ອມປູກເລີຍເນາະ. ໂດຍ. ແລະມັນກໍງ່າຍກວ່າທີ່ເຈົ້າໄປປູກໄຮ່ແບບນັ້ນອີກເດ້ ເຈືອງເອີຍ. ໂດຍ ງ່າຍ. ເພາະວ່າເຮົາໄຖເດ້ ເຮົາໄຖແລ້ວໃຫ້ເຂົາເຈົ້າສາງໆເນາະ. ໂດຍ. ສາງແລ້ວເຮົາເອົາເຂົ້າໄປນຳໆໆປູກໄວ້ ໃຫ້ມັນເປັນເຫງົ້າ ເປັນເຫງົ້າຂຶ້ນຫັ້ນເດ້. ໂດຍ. ມີແຕ່ວ່າເຮົາຕຽມ ຄັນວ່າເຮົາເຮັດທີ່ໄປ ບັດເວລາເຮົາຕັດຫຍ້າຕັດຫຍັງ ຢ້ານມັນອັນນີ້ເນາະ. ໂດຍ. ເຮັດຫ່າງໆນີ້ກໍໄດ້ ໃຫ້ເຫງົ້າມັນໃຫຍ່ນະ ເພາະວ່າເຂົ້າໄຮ່ນີ້ອ້າຍເຄີຍເຫັນນີ້ ເຮັດຫ່າງໆ. ໂດຍ. ໂອ້ ເຫງົ້າດຽວນີ້ໃຫຍ່ເດ້ ເຂົ້າກໍງາມອີກ. ຖ້າເຮັດທີ່ບັດບໍ່ງາມອີກເຂົ້ານະ. ຕ້ອງເຮັດຫ່າງໆເນາະ ແລ້ວກໍເວລາເຮົາຕັດຫຍ້າຕັດຫຍັງເສຍຫຍ້າມັນກໍງ່າຍແດ່ນະ. ໂດຍ. ເອົາ ອັນນີ້ຄືວິທີທາງແກ້ອອກ ອັນນ່າ ເພື່ອອັນນີ້ແຫຼະພີ່ນ້ອງ ທາງອາຈານສຳລອງໄວ້ໃຫ້. ໂດຍ. ເນາະ ຕອນທີແລກອ້າຍກໍຍັງຈັກຊິເຮັດແນວໃດແຫຼະພີ່ນ້ອງເອີຍ ທາງອາຈານວ່າ ເອົາ ເຜື່ອໄວ້ເລີຍ. ປີນີ້ໃຫ້ນ້ອງເພິ່ນໄຖໄວ້ ແລ້ວກໍໄຖສາງໆ ແລ້ວເອົາເຄຍ ເອົາກົກຫຍ້າກົກຫຍັງຖິ້ມຈູດ ແລ້ວກໍປູກເຂົ້າບາດນີ້. ໂດຍ. ປູກເຂົ້າໄວ້ ເກັບກ່ຽວແລ້ວ ໄປຫາມັນສຳລອງໄວ້ ປີໜ້າໄຖຮ່ອງປູກມັນເລີຍບາດນີ້. ໂດຍ. ໂດຍ. ແจ๋ວເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເອົາ ອັນນີ້ແຫຼະທຸກ ນີ້ເຮົາຕ້ອງ ມັນມີວິທີທາງອອກຢູ່ແລ້ວເນາະ. ໂດຍ. ມັນກະບໍ່ເປັນຫຍັງພີ່ນ້ອງ ມັນບໍ່ທັນນີ້ເດ້ ແຕ່ວ່າເຮັດເຂົ້ານີ້ກໍໄດ້ກິນເຂົ້າບາດນີ້ເນາະ. ໂດຍ. ເຜີໆນີ້ຊິໄດ້ຫຼາຍກວ່າອັນເຈົ້າປູກນັ້ນອີກເດ້ນີ້. ໂດຍ. ເພາະວ່າໄຖນີ້ມັນງາມເດ້. ໂດຍ. ງາມ. ໄຖນີ້ມັນງາມ ແລ້ວກໍອັນຫຍ້າມັນກໍເສຍງ່າຍອີກເນາະ. ໂດຍ. ເລື່ອງເຂົ້ານີ້ບໍ່ຍາກເນາະ ມີພ້ອມປູກເນາະ. ໂດຍ ມີເຂົ້າຫຼາຍ ຂໍນຳພໍ່ເຮົາ ເປົ່າໜຶ່ງກໍຈົບ. ເປົາໜຶ່ງຈົບເລີຍ. ໂອ້ຍ ເຫຼືອອີກເນາະ ເຫຼືອອີກ ເພາະວ່າເຮົາຢອດເດ້ເນາະ ເຮົາບໍ່ໄດ້ຫວ່ານນະພີ່ນ້ອງເອີຍ. ເປັນເຂົ້າຢອດ. ເອົາ ຫັ້ນແຫຼະ ແຕ່ຕອນນັ້ນເລື່ອງມັນນັ້ນແຄນເຊິນເລີຍ ເຮົາມາຕິດຕາມເລື່ອງໄຖບາດນີ້ເນາະ. ໂດຍ. ມີແຕ່ວ່າໃຫ້ເຈົ້າແຫຼະໄປພົວພັນກ່ຽວກັບລົດອີກຄືເກົ່າເດີນ້ອງເດີ. ໂດຍ. ຖ້າເພິ່ນພ້ອມມື້ອື່ນກໍແມ່ນລຸຍເລີຍ. ໂດຍ. ລຸຍເລີຍ ແຕ່ວ່າເຮົາຊິບອກໜ້າງານເພິ່ນວ່າ ເຮົາບໍ່ໄຖຍົກລ່ອງ ເຮົາໄຖໂຄນອອກໄປຊື່ໆ ເພາະເຮົາຊິປູກເຂົ້າ ບອກລາວ ໄຖລອຍຊື່ ໄຖລອຍປູກເຂົ້າຫັ້ນນະ ໂດຍ ບອກລາວ. ແລ້ວເຮົາກໍຈັ່ງໄປເກັບສາງ ເອົາຂີ້ຫຍົງຂີ້ເຫຍື້ອມາກອງໄວ້ ແລ້ວຈັ່ງຈູດເນາະ. ໂດຍ. ອັນນີ້ຕິດຕາມເດີ ດຽວອ້າຍຊິມາເອົາຄຳຕອບອີກ. ໂດຍ. ຊ່ວງແລງໆເດີ. ໂດຍ. ອ້າຍຊິມາເອົາຄຳຕອບ ຖ້າວ່າລົດໃຜກໍໄດ້ນີ້ ຖາມໂລດນີ້. ໂດຍ. ເຂົາເຈົ້ານັ້ນໆ ກໍຂີ່ລົດຈັກໄປເບິ່ງນຳກັນ. ໂດຍ. ລຸຍເລີຍພີ່ນ້ອງເອີຍເນາະ ທາງອາຈານເພິ່ນກໍຍັງຈະຊົດຊ່ອຍຄືເກົ່າເນາະ ງົບກໍມີຢູ່ 5 ລ້ານກີບ. ໂດຍ. ຊິໄດ້ຫຼາຍໄດ້ກວ້າງສ່ຳໃດກໍໄດ້ຕິດຕາມເບິ່ງນຳກັນເນາະ ຜູ້ ໂດຍ ຜູ້ເໝົາເຮົາກໍເບິ່ງຕົວຈິງນຳກັນນັ້ນແຫຼະ. ເຮັດເຂົ້ານີ້ ໂອ້ຍ ງາມເດ້ ໄດ້ເຂົ້າຫຼາຍສ່ຳໃດບາດນີ້. ໂດຍ. ໃຜ? ບໍ່ເພິ່ງ. ຄືຮ້ອງລະບາດນີ້ ປວດທ້ອງບໍ່? ເຈັບທ້ອງຖ່າຍບໍ່? ບໍ່ ຖາມວ່າຈະປິດທ້າຍລົດເຫັນບໍ່ຕູດໄມ້? ຕູດໄມ້? ໂດຍ ຕົວນ້ອຍໆດອກ. ຈັ່ງວ່າເດີ ບາດນີ້ບໍ່ເພິ່ງ ເຫັນບໍ່ຢູ່ໃນລົດຫັ້ນ? ທ້າຍລົດບໍ່ເຫັນ. ບໍ່ເຫັນກັນ. ອັນໝ່ອງພຸ້ນເດ້ສະ ເຈົ້າເບິ່ງແລ້ວບໍ່? ເຄຍເບິ່ງແລ້ວ. ບໍ່ມີບໍ່? ບໍ່ມີແລ້ວກັນບາດ. ອ້າວ ພີ່ນ້ອງເອີຍ ວາດສະໜາເພິ່ນເອີຍ ແລ້ວສະບໍ່ຮູ້ນຳໄດ໋ສະບາດນີ້. ໄມ້ແບບນີ້ບໍ່? ບໍ່ ຕູດສຽບມັນນະ ຕູດນີ້. ອໍ ຕູດສຽບມັນເນາະ. ໂດຍ. ເພາະວ່ານັ່ງຢູ່ທ້າຍລົດເຈົ້າເລີຍປົງຊິຄາໄວ້ ແລ້ວຂ້ອຍລຸກໄປໂລດຈິບ ເຫຼືອແຕ່ແມ່ມັນບາດນີ້. ມັນກໍບໍ່ໃຊ່ແລ້ວບາດນີ້ເນາະ. ລອງຫາເບິ່ງຄັກແລ້ວບໍ່? ບໍ່ໄດ້ເຫັນບໍ່? ແຕ່ວ່າຕ້ອງປິດຂຶ້ນຢູ່ຫັ້ນເນາະ ມັນໜ້າຊິເຫ່ຍຢູ່ຫັ້ນເນາະ. ບໍ່ ມັນຕ້ອງຢູ່ຫັ້ນແຫຼະ ບໍ່ຍາກດອກ ມັນກໍແປນຢູ່ເດ້ ໝ່ອງເຮົາເນາະ ຢູ່ ມັນນ້ອຍເດ້ຕູ້ ສ່ຳນີ້ເດ້. ຫັ້ນ ທາງໄດ້ສັນລົດຢຽບແລ້ວກໍກອບແລ້ວ. ໂອ້ຍ ເມື່ອຍດີວ່າ. ເອົາ ເກັບເງິນຊື້ເອົາໃໝ່ ເຮັດໄດ້ຊະ. ເຮີ້ຍ ເນາະ ອີ່ມແລ້ວບໍ່ທາງນີ້ກະ ເຮີ? ໄປກ່ອນ ຈະໄປຕາມຫາໃໝ່. ໂດຍ ໂດຍ ເອົາ ໂດຍ ໂດຍ ໂດຍ. ໂອ້ຍ ເນາະ ເຮັດໄດ້ຊະພີ່ນ້ອງເອີຍ. ລາວຍັງຈົ່ມຢູ່ພີ່ນ້ອງເອີຍ ວາດສະໜາບຶກເຜິ້ງບຶກເຜິ້ງ. ໂອ້ຍເນາະ ອ່ະເນາະ ບາດນີ້ ມາພີ້ ມາພີ້ ອັນນີ້ມາໃຫ້ລຸງ ເອົາໄປກ່ອນເນາະ. ໄມ້ລາວເຫ່ຍພີ່ນ້ອງ ໄມ້ບໍ່ເຜິ້ງ ເພາະວ່າອັນ ລາວນັ່ງທ້າຍລົດບໍ່ຊຽງມາແຕ່ເຮືອນນ້ອງໃຈດີແຫຼະ ອັນນີ້ກໍເລີຍບໍ່ໄດ້ອັນເບິ່ງ ບໍ່ໄດ້ສັງເກດ. ເອົາ ຫັ້ນແຫຼະ ມີແຕ່ວ່າຕົວນີ້ແຫຼະຄືແລ້ວບັດນີ້ພີ່ນ້ອງເອີຍເນາະ. ໂດຍ. ເພາະວ່າເຂົ້ານີ້ແຫຼະຫຼັກໆເລີຍກະເນາະ. ແຕ່ມັນກະຊົງຊິງາມກວ່າອີກ ຕາມບໍ່ຊຽງເບິ່ງນີ້. ໂດຍ. ເພາະວ່າເຮົາໄຖຖົມໄດ້ເດ້ເນາະ. ໂດຍ. ເທົ່າກັບຕອນນີ້ນີ້ຊິມີໝ່ອງເຮັດໄຮ່ນີ້ສອງໝ່ອງແລ້ວເດ້ເຈົ້າບາດນີ້. ໂດຍ. ໝ່ອງເຮັດເຂົ້ານີ້ ຊ້ຳຊິປູກເຈົ້າ. ໂດຍ. ອັນນີ້ພີ່ນ້ອງ ປູກບໍ່ໄຫວກະ ຄັນມີງົບກະຄືເວົ້າຫັ້ນແຫຼະເນາະ. ໂດຍ. ຈ້າງຄົນມາຫາ ຫຼືວ່າຫາຊ່ອຍກັນເນາະ. ໂດຍ. ເອົາຈົນບໍ່ມ່ວນ ໄປຫາກົກມັນບໍ່ມີ. ຈົນບໍ່ມ່ວນ. ໂດຍ. ບໍ່ມີທາງແກ້ອອກເນາະ. ໂດຍ. ຈົນຢູ່ແຕ່ເຮືອນເຫງົາ ເຫງົາ. ຢາກເຮັດຫຼາຍ ຢາກເຮັດແຮງ. ຢາກເຮັດຢູ່ ແຕ່ວ່າບໍ່ມີວິທີແກ້ເນາະ. ໂດຍ. ເຮັດໄດ້ ແຕ່ວ່າມັນບໍ່ໄດ້ກະເປັນຫຍັງ ກະເອົາທາງໂຕນີ້ກ່ອນເນາະ. ໂດຍ. ປູກເຂົ້າປູກນ້ຳ ປີນີ້ອາດຈະໄດ້ເຂົ້າຫຼາຍ ປີໜ້າກະຫາຕົ້ນມັນໄວ້ເລີຍບາດນີ້. ໂດຍ. ໄດ້ຂາຍກ້ວຍຂາຍຫຍັງຕ່າງໆມາ ກະໃຫ້ເຂົາເຈົ້າມາສັກລ່ອງແບບງ່າຍບາດນີ້. ປີນີ້ ໂດຍ ເຮົາບຸກເບີກໄວ້ໄດ້ເດ້. ໂດຍ. ແຕ່ວ່າທາງຄອບຄົວ ທາງພໍ່ເຈົ້າກໍເຫັນດີນຳຢູ່ເດ້ເນາະ. ໂດຍ. ວ່າໜຶ່ງ ເພາະວ່າຫຼາຍຜູ້ຫຼາຍຄົນ ພີ່ນ້ອງກໍຍັງເປັນຫ່ວງຢູ່ເດ້ ວ່າຢ້ານເຮັດໄປແລ້ວນີ້ ຢ້ານພໍ່ເຈົ້າມາທວງຄືນ. ບໍ່ ແນວນັ້ນແນວນີ້ຫັ້ນນະ. ບໍ່ດອກ ລາວວ່າໃຫ້ເຮັດເລີຍລາວວ່າ ຕາມສະບາຍເລີຍ. ບໍ່ໄດ້ມີບັນຫາຫຍັງເນາະ. ໂດຍ. ເອີ ໄຄຢູ່ຊະພີ່ນ້ອງ. ຄັນເຮົາເຮັດໝ່ອງນັ້ນກໍແຮ່ງດີລາວ ແບບເຮົາບໍ່ມີສວນມັນເດ້ ລາວກໍໃຫ້ມີຄືກັນ. ເພິ່ນໄຖບຸກເບີກໄປວ່າຫັ້ນກໍຖືວ່າແປນໄດ້ແລ້ວບັດນີ້ເນາະ. ໂດຍ. ທາງອອກທາງເຂົ້າສະດວກສະບາຍ. ໂອ້ຍເນາະ ເອົາ ເອົາລະພີ່ນ້ອງເນາະ ກະຂອບມຸກຂອບໃຈເນາະ ສາທຸໂມທະນາບຸນ ໂດຍ ກັບທາງຫຼວງຕາເນາະ ທີ່ຫາແນວທາງອອກພີ່ນ້ອງເອີຍ ເພາະວ່າທາງຕົວນັ້ນມັນຕິດຕັນ ແລ້ວກະຫາຕົວນີ້ອອກມາ ແລ້ວກະ ໂອ້ຍ ນັ້ນແຫຼະ ບາດນີ້ເນາະ ເຮົາກະຊິໄດ້ຕິດຕາມເບິ່ງນຳກັນຈົນແລ້ວພຸ້ນແຫຼະ ບາດນີ້ພີ່ນ້ອງເອີຍ. ໂດຍ. ເອົາ ມີແຕ່ວ່າເຈົ້າຫັ້ນແຫຼະໄປຖາມເບິ່ງລົດເດີ. ໂດຍ. ໄວໄດ້ເທົ່າໃດຍັງດີ. ໂດຍ. ເນາະ ເພາະວ່າຖ້າເຮົາເຮັດແລ້ວ ແລ້ວກໍເຮົາຈັ່ງຊິໄດ້ເຮັດແນວຢ່າງອື່ນໄປຕໍ່ອີກເນາະ. ໂດຍ. ເຕັມທີ່ກໍຄັນວ່າບຸກເບີກກໍປະມານມື້ໜຶ່ງນັ້ນແຫຼະເນາະ. ໂດຍ. ເຂົາເຈົ້າໄປສອງຄົນກໍປະມານສອງຄົນ ອີກສອງລົດຫັ້ນນະພີ່ນ້ອງ ສອງລົດໄຖ ຄົນໜຶ່ງເກດ ຄົນໜຶ່ງ ເພາະວ່າມັນບໍ່ໄດ້ສັກຮ່ອງເດ້ເນາະ. ໂດຍ. ເຂົາຮ້ອງອີ່ຫຍັງເກາະ ເຈົ້າວ່າກິນນີ້ ໄຖ ໄຖລອຍ ໄຖລອຍເດ້ເນາະ. ໂດຍ. ໄຖປາດໆໄປຊື່ໆເນາະ. ໂດຍ. ໂອ້ ເຫັນບໍ່ນີ້ ກິນອີ່ມແລ້ວບໍ່ເຂົ້ານະ? ອີ່ມແລ້ວເຂົ້ານະ ໝ້ຳໄປ ໝ້ຳໄປ ໝ້ຳໄປ. ໂອ້ຍ ອັນນັ້ນກະກັບເຂົ້າກະເຜັດຊ້ຳ ອັນນັ້ນນະກິນບໍ່ໄດ້ແລ້ວ. ມື້ນັ້ນກິນກັບກ້ວຍເຂົ້າ. ເອີ. ເຮົາໄປດຳນ້ຳແລ້ວກະໄດ້ປາແລ້ວ ແລ້ວກິນອີ່ມ. ອັນນັ້ນ. ເອົາ ໄປດອກນີ້ ພື້ນນີ້ກໍລ້າງຕະຫຼອດຢູ່ເນາະ ມັນ ໂດຍ ເຢັນສະອາດສະອ້ານ ຄັກແລ້ວນີ້ ແຕ່ບໍ່ລ້າງນີ້ມັນຊິຂາວ ພື້ນມັນຂາວ ມັນອັນນີ້. ມັກອີ່ຫຼີກັບບໍ່ສຽງ ເນາະ ບໍ່ແມ່ນນີ້ ຕິດອັນນີ້ໄດ໋. ໂດຍ. ນີ້ ລົດນີ້ກໍມີແລ້ວ ບໍ່ຢາກ ມັກໃກ້ເນາະ. ໂດຍ. ຕິດແລ້ວນີ້. ຄັນລາວເຫັນລົດຈອດຢູ່ພຸ້ນ ລາວກໍເຫັນແລ້ວກໍຖ້າຢູ່ໝ່ອງນັ້ນແຫຼະ ຄັນ ຍ່າງຄານໄປໂລດເນາະ. ໂດຍ. ເອີ ເອົາເຕັ້ນ ເອົາເຕັ້ນ ເອົາຢືນ ຢືນຕັ້ງໄຂ່ ໜຶ່ງ ສອງ ຕັ້ງໄຂ່ເດີ ຕັ້ງໄຂ່ ເອົາຢືນ ຢືນ ຢືນ ເດີ ເດີ ປາເດີ ໜຶ່ງ ສອງ ຍັງບໍ່ໄດ້ປະວ່າຊັ້ນກະ ໂອ້ຍ ເອີ ອັນນີ້ຍັງອ່ອນຢູ່ເດ້ນີ້ເນາະ ນີ້. ໂດຍ. ນີ້ ກຳລັງຮື້ພີ່ນ້ອງເອີຍ. ເອົາ ອັນແລກກະມີແຕ່ວ່າເຮົາຕິດຕາມເລີຍແຫຼະບາດນີ້ເນາະ ໂດຍ ຄຸຍນຳກັນ. ອັນວ່າລົດໄຖນະຢູ່ນີ້ຊະບໍ່ ເຈົ້າເວົ້າມື້ນັ້ນນະ? ໂດຍ. ລອງໄປເບິ່ງອີກເດີ. ໂດຍ. ໄປຖາມລາວອີກ ກໍຍັງ ຄັນວ່າເປັນໄປໄດ້ກະ ຄັນລາວວ່າງໃຫ້ລາວໄປເບິ່ງໜ້າງານກ່ອນກໍໄດ້. ໂດຍ. ໄປເບິ່ງໜ້າງານ ແລ້ວກະຄັນວ່າລາວພ້ອມມື້ໃດກໍແມ່ນໄປໄຖເລີຍ. ໂດຍ. ອັນນັ້ນເນາະ ວ່າໜ້າງານວ່າເທົ່ານັ້ນເທົ່ານີ້ ລາຄາເລີ່ມນີ້ ມື້ໃດເລີ່ມກໍຈັ່ງວ່າກັນ ແຕ່ວ່າໃຫ້ລາວໄປເບິ່ງໜ້າງານກ່ອນຫັ້ນນະ. ໂດຍ. ລອງຖາມລາວເບິ່ງ ບາງເທື່ອບັດຊິມັນຊິຕິດຂັດເລື່ອງບໍ່ມີລົດນະ ມັນຊິຫຍຸ້ງອີກເດ້ບາດນີ້ ເພາະຊ່ວງນີ້ເຂົາເຈົ້າກໍເລີ່ມກັບແລ້ວເນາະ. ໂດຍ. ເລີ່ມໄປໂຍກຍ້າຍໄປ ບາງເທື່ອກໍໄປທາງເມືອງນອງແດ່ ໄປຫຼາຍໝ່ອງຫຼາຍບ່ອນ. ໂດຍ. ອັນນີ້ພີ່ນ້ອງເອີຍ ພວກເຂົາເຈົ້າມາແຕ່ທາງໄກ ແລ້ວມາເປັນຄອບຄົວ ລົດໄຖຮັບເໝົານີ້. ແລ້ວກະລຸ້ນຊົມເບິ່ງນຳກັນເນາະ ຊ່ວງນີ້ກະນ້ຳມັນກະຍັງແພງຄືເກົ່າຢູ່ພີ່ນ້ອງເອີຍ. ໂດຍ. ວ່າຊິໄດ້ກວ້າງຊິຍາວສ່ຳໃດ ກະຕິດຕາມເບິ່ງນຳກັນ. ເອົາ ດຽວຈົບຈາກນີ້ເຈົ້າກະຈັ່ງຂີ່ແລ່ນໄປເບິ່ງ ແລ້ວກະຕອນແລງ ຊ່ວງແລງອາດຊິມາເອົາຄຳຕອບເດີຫຼ້າເດີ. ໂດຍ. ຖ້າວ່າເປັນໄປໄດ້ກະ ແຕ່ວ່າຊ່ວງແລງ ຖ້າວ່າລາວພ້ອມໄປເບິ່ງແລ້ວກະຈັ່ງໄປເບິ່ງນຳກັນ ແລ້ວກະມື້ອື່ນກະພ້ອມກະລຸຍເລີຍ. ໂດຍ. ເອົາງ່າຍຊະ ໄວເທົ່າໃດຍັງດີເນາະ. ໂດຍ. ໄວເທົ່າໃດຍັງດີພີ່ນ້ອງ ເຮົາກໍຢາກໃຫ້ມັນແລ້ວ ເພາະວ່າທາງຈົບຈາກນີ້ກໍຊິໄປພຸ້ນແຫຼະພີ່ນ້ອງ ໄປເຮືອນທາງລຸງກ່ອນບາດນີ້ ໃຫ້ເບິ່ງທາງຊ່າງໄຟເພິ່ນມາຕິດຕັ້ງເທົ່ານັ້ນແຫຼະ ໃຫ້ມັນແລ້ວເທົ່ານັ້ນ ກໍວຽກງານເທົ່ານັ້ນກໍ ຄືກິ່ນຫຍັງບາດນີ້ ກິ່ນດອກລາເວັນເດີບໍ່? ຈັກ ບໍ່ພະລັງ. ຂີ້ບໍ່ຈັກ ເນາະ ຂີ້ເຕັມບໍ່ຈັກນີ້. ບໍ່. ແມ່ນບໍ່? ບໍ່. ອັນນີ້ກໍລຸຍນ້ຳມາໄດ້ນີ້ພີ່ນ້ອງເອີຍ ລຸຍນ້ຳຫ້ວຍມາກີ້ນີ້ກະ ໂດຍ ໄປເບິ່ງສວນອັນນ່າທາງນ້ອງດອກແຄ ລາວຖາງປ່າຢູ່ບ້ານອັນ ບ້ານກະດັບນີ້. ໂດຍ. ລຸຍຫ້ວຍຮ່ອງເນາະພີ່ ນ້ຳພີ່ນະ ປຽກໄປເລີຍ ເຢັນຈ້ອຍໆ ຫຼືວ່າກິນຄາວນ້ຳອັນນີ້ບໍ່? ບໍ່ແມ່ນ ເນາະ ທະລັກຍ່ຽວຈັກລອກນີ້ບໍ່? ຄາວປ່າ ເນາະ ຄືກິນຄາວປ່າເນາະ. ໂດຍ. ຄາວປ່າກັນ ເຈົ້າ ລາວກິນນີ້ແຫຼະເນາະ. ແມ່ນ. ເອົາ ກອງເຂົ້າໄປມື້ນີ້. ສະບາຍດີ. ຍັງໄດ້ນີ້ເນາະ ສະບາຍດີກ່ອນ. ສະບາຍດີ. ສະບາຍດີ ສະບາຍດີກ່ອນ ສະບາຍດີກ່ອນ. ສະບາຍດີ. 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 ສະບາຍດີປ້າລຸງ. ເປິງ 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 ເປິງ. ຄັນວ່າເຮົາຝຶກເວົ້າແຕ່ນ້ອຍ ຊິເວົ້າເປັນພາສາລາວນີ້ ລາວກໍຊິຈຳພາສາລາວໄດ້ນຳໄດ໋. ໂດຍ. ຄັນວ່າສອນແຕ່ພາສາເຈົ້າ ບັດລາວກໍຊິ ພາສາລາວລາວກໍຊິບໍ່ຮູ້ເດ້. ດື້ອີ່ຫຼີ. ບໍ່ ຄັນເຫັນອ້າຍມານີ້ແຕ່ພຸ້ນນີ້ແມ່ນຈ້ອງໂລດໄດ໋. ໂດຍ. ຈ້ອງ ໃຫ້ເລີຍ ເຊົາໃຫ້ເລີຍ. ຈ້ອງແລ້ວກໍຍິ້ມແລ້ວບາດນີ້. ມື້ນັ້ນກໍຄານໄປຈົນຮອດປະຕູ. ເນາະ. ເປິງ ເອົາ ເປິງ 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 ເປິງນີ້ຄືສະບາຍດີບໍ່? ເປິງ ຕົບມື ຕົບມື. ໂດຍ. ມາ ມາພີ້ກ່ອນ ມາ ດຽວລຸງຊິອອກໄປກ່ອນ ບາດນີ້ດຽວບໍ່ແລງຊິມາຫາໃໝ່. ເອົານັ້ນກ່ອນ ເອົາ ນົບມື ນົບມື ນົບມື. ສະບາຍດີ. ສະບາຍດີກ່ອນ. ສະບາຍດີ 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 ສະບາຍດີ. ຕົບມື ຕົບມື. ສະບາຍດີ ສະບາຍດີ. ໄປຊະເນາະເຈືອງເດີ ມີແຕ່ວ່າຕາມນັ້ນເດີ ດຽວອ້າຍຊິຊ່ວງແລງຊິມາເອົາຄຳຕອບເນາະ. ໂດຍ. ອັນນີ້ກໍແລ່ນໄປເບິ່ງນີ້ໃກ້ໆ ດຽວຈັ່ງໃດຈັ່ງວ່າກັນເນາະ. ໂດຍ. ໂຕນີ້ອ້າຍມອບວຽກໃຫ້ເຈົ້າໄດ໋ ໂຕນີ້ເດີ ເລື່ອງລົດໄຖ. ໂດຍ. ກໍຕິດຕາມ ແລ້ວກໍແຈ້ງບອກອ້າຍ. ໂດຍ. ອັນນັ້ນກໍເຮົາຈັ່ງໄປເບິ່ງໜ້າງານນຳກັນ ພາເພິ່ນໄປເບິ່ງເນາະ. ໂດຍ. ໄປ ດຽວລາພີ່ລານ້ອງກ່ອນກໍໄດ້ເນາະ. ສະບາຍດີ. ສະບາຍດີ. ໄປ ພີ່ນ້ອງເອີຍເນາະ. ນະ ທຸກຄົນ ຄືເພິ່ນຮ້ອງອີ່ຫຍັງເກາະ ມັນກໍມີຫຼາຍທາງແກ້ອອກເນາະ. ໂດຍ. ແລກກໍຄິດໜັກແລ້ວທາງນີ້ກໍເນາະ. ໂດຍ. ໂອ້ຍ ເຮັດຫຍັງກໍບໍ່ມ່ວນເລີຍເນາະ. ໂດຍ. ເຮັດຫຍັງກໍບໍ່ອອກ. ອ່ະ ບາຍບາຍກ່ອນພຸ້ນ ບາຍບາຍ ບາຍປ້າລຸງກ່ອນ. ໄປ ດຽວຈັກມື້ດຽວເມືອຫຼິ້ນຢູ່ເຮືອນລຸງແດ່ເດີ. ເມືອຢ້ຽມເພິ່ນກ່ອນ. ອັນນ່າ ຜັກກະເລີ່ມງາມແລ້ວ ນັ້ນເອົາຜັກບຸ້ງມາໄດ້ ແຕ່ວ່າມັນຍັງບໍ່ທັນລົກໄດ້ ລະໃຫ້ມັນໃຫຍ່ຈັກໜ່ອຍ. ອັນນັ້ນກໍຂີ່ລົດຈັກມາຫຼິ້ນພຸ້ນນຳ. ເນາະ ເອົາ ນັ້ນແຫຼະພີ່ນ້ອງເອີຍ ຕາມນັ້ນລະ ພູດຄຸຍນຳກັນ. ຮ້ອນແຮງເດ້ມື້ນີ້ກໍເນາະ. ໄປລະ ດຽວຕິດຕາມ ມາເອົາຄຳຕອບນຳນ້ອງເພິ່ນ ແລ້ວກໍພ້ອມລຸຍບຸກເບີກນຳກັນເລີຍບັດນີ້ພີ່ນ້ອງເອີຍ. ເພາະວ່າມັນເຮົານີ້ບໍ່ໄດ້ແລ້ວເນາະ. ໂດຍ. ແຄນເຊິນແລ້ວພີ່ນ້ອງເອີຍ ເພາະວ່າມັນເບິດລະດູການເລີຍ. ມີແຕ່ວ່າເອົາເຂົ້າດີກວ່າເນາະ ເອົາເຂົ້າ ປູກເຂົ້າໄວ້ ປີນີ້ເອົາເຂົ້າໄວ້ກິນ. ຕົກມາກໍແມ່ນວ່າໃຫ້ນ້ອງເພິ່ນຫາມັນຫາຫຍັງ ກໍຊັກລ້ອງກໍແມ່ນປູກມັນຕໍ່ເລີຍເນາະ. ເອົາແຕ່ອັນນີ້ກໍນີ້ແຫຼະພີ່ນ້ອງເນາະ ທາງພີ່ນ້ອງ FC ເຮົາກໍຖືວ່າເຫັນດີນຳຫຼາຍເນາະພີ່ນ້ອງເນາະ. ຫາແນວທາງອອກ ອັນນີ້ກໍທາງອາຈານເນາະພີ່ນ້ອງເນາະ ເພິ່ນໃຫ້ຄວາມຄິດເຫັນເນາະ ພູດຄຸຍມື້ຄືນນີ້ພີ່ນ້ອງເອີຍ. ມື້ນີ້ກໍຫັ້ນແຫຼະພີ່ນ້ອງເອີຍ ກໍໄດ້ຄຳຕອບນຳກັນແລ້ວ ມີແຕ່ວ່າເຮົາຈະຕິດຕາມນຳກັນເລີຍບັດນີ້ພີ່ນ້ອງເນາະ. ເອົາ ດຽວຈັ່ງວ່າຈັ່ງຄຸຍນຳກັນເນາະ ມາຄຳຕອບທາງນ້ອງເພິ່ນກະລໍແຕ່ທາງລົດໄຖບາດນີ້ພີ່ນ້ອງເອີຍ ວ່າຊິພ້ອມລຸຍມື້ໃດເນາະ. ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.